ຍິ່ງໃຫຍ່ເພາະໃຈສູງ. ເຮົາຮູ້ແລ້ວວ່າການດຳລົງຊີວິດຢູ່ໃນສັງຄົມຍ່ອມດຳລົງຢູ່ຮ່ວມກັບຜູ້ຄົນຫຼາກຫຼາຍປະເພດ, ໃນນັ້ນມີທັງເດັກນ້ອຍ, ມີທັງຄົນໄວກາງຄົນ ແລະ ຜູ້ເຖົ້າຜູ້ອາວຸໂສ. ສິ່ງທີ່ສາມາດວັດແທກຄຸນຄ່າ, ຄຸນງາມຄວາມດີຂອງຄົນເຮົາໄດ້ນັ້ນ ບໍ່ສາມາດວັດແທກໄດ້ດ້ວຍຕົວເລກ ຫຼື ອາຍຸ, ແຕ່ສາມາດວັດແທກໄດ້ດ້ວຍຈິດໃຈ, ຄວາມສູງສົ່ງທາງດ້ານຈິດໃຈຂອງຄົນເຮົາ ວ່າບຸກຄົນນັ້ນເປັນຄົນທີ່ມີຄວາມຮັກ, ມີຄວາມເມດຕາອາລີ, ມີການຊ່ວຍເຫຼືອສັງຄົມ, ມີຄວາມເອື້ອເຟື້ອເຜື່ອແຜ່ຕໍ່ຕົນເອງ ແລະ ຄົນອ້ອມຂ້າງ, ເປັນບຸກຄົນທີ່ເຮັດແຕ່ສິ່ງທີ່ດີງາມ, ເຮັດແຕ່ສິ່ງທີ່ສ້າງສັນ, ເປັນບຸກຄົນທີ່ເວົ້ານົວຫົວມ່ວນ, ເວົ້າສຸພາບຮຽບຮ້ອຍ, ເປັນແບບຢ່າງທີ່ດີໃຫ້ແກ່ສັງຄົມ ແລະ ນຳພາຕົນເອງ ແລະ ຄົນອ້ອມຂ້າງໄປສູ່ຄວາມຈະເລີນຮັ່ງມີ, ໄປສູ່ຄວາມຜາສຸກຮົ່ມເຢັນ. ສະນັ້ນ ອາຍຸຈຶ່ງກາຍເປັນສິ່ງທີ່ບໍ່ສາມາດວັດແທກຄຸນຄ່າທີ່ແທ້ຈິງຂອງຄົນເຮົາ, ບໍ່ສາມາດວັດແທກຄວາມສູງສົ່ງທາງດ້ານຈິດໃຈຂອງຄົນເຮົາ, ແຕ່ສິ່ງທີ່ຈະສາມາດວັດແທກນັ້ນໄດ້ກໍຄືຄຸນງາມຄວາມດີ ທີ່ຜູ້ກ່ຽວໄດ້ປະພຶດປະຕິບັດ, ໄດ້ສະແດງອອກມາ. ເຖິງແມ່ນວ່າບຸກຄົນນັ້ນຈະເປັນບຸກຄົນທີ່ປະສົບຜົນສຳເລັດ, ເປັນບຸກຄົນທີ່ລ່ຳລວຍກໍຕາມ, ແຕ່ສິ່ງເຫຼົ່ານັ້ນກໍບໍ່ສາມາດທີ່ຈະວັດແທກຄຸນຄ່າທີ່ແທ້ຈິງໄດ້ເທື່ອ. ສິ່ງທີ່ວັດແທກຄຸນຄ່າທີ່ແທ້ຈິງນັ້ນໄດ້ ກໍຄືຈິດໃຈຂອງເຈົ້າ. ຖ້າວ່າເຈົ້າເປັນຄົນທີ່ມີຈິດໃຈໂລບມາກໂລພາ, ເປັນບຸກຄົນທີ່ມີຈິດໃຈຕ່ຳຊ້າ, ຄົນຄົນນັ້ນກໍບໍ່ໜ້າຈະຍ້ອງຍໍສັນລະເສີນເທີດທູນວ່າເປັນບຸກຄົນທີ່ມີຈິດໃຈສູງສົ່ງໄດ້. ເຮົາຮູ້ນຳກັນແລ້ວວ່າໃນໂລກນີ້ທຸກຄົນຕ້ອງປະພຶດປະຕິບັດຢູ່ໃນກອບຂອງຄວາມດີ ແລະ ຄວາມຊົ່ວ. ບາງຄົນກໍເຮັດສິ່ງທີ່ດີງາມເພື່ອຈະນຳພາຕົນເອງໄປສູ່ຄວາມຈະເລີນຮັ່ງມີ, ໄປສູ່ຄວາມຜາສຸກຮົ່ມເຢັນ, ແຕ່ບາງຄົນທີ່ເຫັນແກ່ໂຕ, ບຸກຄົນທີ່ບໍ່ເຂົ້າໃຈສັງຄົມ, ບໍ່ເຂົ້າໃຈທຳມະຊາດ, ມັກຈະເຮັດຄວາມຊົ່ວ ໂດຍຫວັງວ່າສິ່ງເຫຼົ່ານັ້ນຈະນຳພາຄວາມສຸກ, ຄວາມຈະເລີນມາໃຫ້ແກ່ຊີວິດຂອງຕົວເອງ. ເຖິງແມ່ນວ່າຄົນອື່ນຈະເຈັບປວດລວດຮ້າວສ່ຳໃດກໍຕາມ, ຂໍໃຫ້ຕົວເອງມີຄວາມສຸກກໍພໍແລ້ວ. ແຕ່ບຸກຄົນແບບນີ້ເປັນບຸກຄົນທີ່ບໍ່ໜ້າເທີດທູນ, ບໍ່ໜ້າຍ້ອງຍໍວ່າເປັນບຸກຄົນທີ່ມີຈິດໃຈທີ່ສູງສົ່ງ. ຍົກຕົວຢ່າງເຊັ່ນ ເດັກນ້ອຍບາງຄົນມັກຈະບໍ່ຟັງຄວາມພໍ່ແມ່ຄູບາອາຈານ, ມັກຫຼິ້ນມະເລເກນາງ, ຫຼິ້ນກິນຟຸມເຟືອຍ, ບໍ່ຟັງຄວາມພໍ່ແມ່ ແລະ ມັກຈະນຳພາພໍ່ແມ່ຄົນທີ່ເຮົາຮັກໄປສູ່ຄວາມທຸກ, ໄປສູ່ຄວາມເສື່ອມເສຍ, ໄປສູ່ຄວາມພິນາດຈັງໄຮ. ຄົນແບບນີ້ກໍເປັນບຸກຄົນໜຶ່ງທີ່ບໍ່ໜ້າຊື່ນຊົມ, ບໍ່ໜ້າຊົມເຊີຍວ່າເປັນບຸກຄົນທີ່ມີຈິດໃຈສູງສົ່ງ. ເຊັ່ນດຽວກັບຜູ້ເຖົ້າຜູ້ແກ່ ຫຼືວ່າຜູ້ທີ່ມີອາຍຸສູງກໍຕາມ, ຖ້າວ່າບຸກຄົນນັ້ນເປັນບຸກຄົນທີ່ບໍ່ມີຄວາມຮັກ, ຄວາມເມດຕາອາລີ, ບໍ່ມີຄວາມເອື້ອເຟື້ອເຜື່ອແຜ່ຕໍ່ຄົນອ້ອມຂ້າງ, ເປັນບຸກຄົນທີ່ເຫັນແກ່ຕົວ, ມັກຕິສິນນິນທາຄົນອື່ນ, ມັກເຂົ້າຂ້າງແຕ່ຕົນເອງ, ມັກສ້າງຄວາມວຸ່ນວາຍໃຫ້ແກ່ຄົນອື່ນເພື່ອເຮັດໃຫ້ຕົວເອງມີຄວາມສຸກ ໂດຍບໍ່ຄິດເຖິງຄວາມຮູ້ສຶກຂອງຄົນອື່ນ, ເຊິ່ງບໍ່ສາມາດທີ່ຈະຍົກເທີດທູນຜູ້ທີ່ມີຈິດໃຈສູງສົ່ງ. ບຸກຄົນທີ່ມີຈິດໃຈສູງສົ່ງ, ມີຈິດໃຈຍິ່ງໃຫຍ່ນັ້ນ ຕ້ອງເປັນບຸກຄົນທີ່ມີຄວາມຮັກ, ຄວາມເມດຕາອາລີ, ເຮັດແຕ່ສິ່ງທີ່ດີງາມ ເພື່ອນຳພາຕົນເອງ ແລະ ຄົນອ້ອມຂ້າງໄປສູ່ຄວາມຈະເລີນຮັ່ງມີ, ໄປສູ່ຄວາມຜາສຸກຮົ່ມເຢັນ. ສະນັ້ນແລ້ວ ໃນການດຳລົງຊີວິດຢູ່ໃນສັງຄົມ, ເຮົາຄວນດຳລົງຈິດໃຈຂອງຕົວເອງໃຫ້ຖືກຕ້ອງຕາມສະພາວະຄວາມເປັນຈິງຂອງສັງຄົມ, ຕາມສະພາວະຄວາມເປັນຈິງຂອງຕົນເອງ ວ່າສິ່ງທີ່ຕົນເອງເຮັດນັ້ນມັນຖືກຕ້ອງຕາມແວດບົດຂອງສັງຄົມ, ຕາມຄ່ານິຍົມຂອງສັງຄົມແລ້ວບໍ່? ເພື່ອເຮັດໃຫ້ຕົນເອງເປັນບຸກຄົນທີ່ມີຄຸນຄ່າ, ເປັນບຸກຄົນທີ່ມີຈິດໃຈສູງສົ່ງ, ໜ້າຍ້ອງຍໍສັນລະເສີນ, ເປັນບຸກຄົນທີ່ສັງຄົມໃຫ້ຄວາມສົນໃຈ, ເປັນບຸກຄົນທີ່ສັງຄົມເຄົາລົບນົບໄຫວ້, ພ້ອມທັງເປັນແບບຢ່າງທີ່ດີ ເພື່ອຈະນຳພາໄປສູ່ຄວາມຈະເລີນຮັ່ງມີ, ຄວາມສະຫງົບສຸກຮົ່ມເຢັນຕະຫຼອດໄປ. ສຸດທ້າຍແລ້ວ, ຢາກຝາກຂໍ້ຄິດໄວ້ວ່າ, ຄົນທີ່ມີຈິດໃຈສູງທຽມຟ້າເທົ່ານັ້ນ ຜູ້ຄົນຈຶ່ງຈະເບິ່ງເຫັນ ແລະ ຢູ່ໃນໃຈຂອງຜູ້ຄົນນັ້ນຕະຫຼອດໄປ. ເຊັ່ນດຽວກັບເດືອນດາວຢູ່ເທິງທ້ອງຟ້າຍາມໃດ, ຜູ້ຄົນກໍລ່ຳແລເຫັນຢູ່ທຸກຄ່ຳຄືນ. ອາດຕະມາພາບ ພະເພັນ ພັນທະວົງ ຂໍໃຫ້ທຸກທ່ານທຸກຄົນມີຊີວິດທີ່ເຕັມໄປດ້ວຍຄວາມສຸກ.